ສະບາຍດີທຸກຄົນ ສະບາຍດີ. ມື້ນີ້ເຮົາກະຍັງຢູ່ໃນບ້ານແມວ ເພາະວ່າບ້ານເຂົາຫຼາຍຄອບຄົວ ຍ່າງເປັນ 2-3 ຊົ່ວໂມງກໍຍັງບໍ່ເບິດ ມາເອົາຄລິບຫັ້ນນະ ມາເບິ່ງວິຖີຊີວິດ ກະສ່ວນຫຼາຍກະມີແຕ່ເຫັນເຮືອນເຂົາແຫຼະພີ່ນ້ອງເນາະ. ຄົນບໍ່ຄ່ອຍໄດ້ຢູ່ປານໃດ ບໍ່ໄດ້ຢູ່ບ້ານ ມີແຕ່ເດັກນ້ອຍເນາະ ແລ້ວກະແມ່ເຖົ້າພໍ່ເຖົ້າມາເບິ່ງລູກເບິ່ງຫຼານພີ່ນ້ອງເອີຍເນາະ. ວ່າໃຫ້ແມ່ດຸງຫຍ້າເນີນາງ ໃຫ້ແມ່ດຸງປລັງຫຍ້າເນີ. ເຮົາກໍເວົ້ານຳລູກເຂົາ ເຮົາຊິເບິ່ງເຮືອນ ໂຕມາຍາຍາມຍາ ໂຕມາຍາເປາະ ເກົາ ໂອ້ ພໍ່ເຂົາໄປເຮັດຄົວ ແມ່ເພິ່ນຊິໄປໄຮ່ ໄປໄຮ່ແລ້ວ. ຍັງແຕ່ນ້ອງສາວເພິ່ນ ນີ້ກໍຕຸກນ້ຳ ເດີແຕ່ມາຍາໄປອຽນລາງ ເດີແຕ່ມາຍາໄປອຽນ ເດີແຕ່ມາຍາຢິດ ເດີ ນ້ຳລິນ ເດີນ້ຳລິນ. ໂອ້ ຢອງເດີນ້ຳລິນ ຕະມັນ ເດີຕະ ໂອ້ ກໍມາເອົານ້ຳລິນ. ນີ້ກະຕຸກນ້ຳ ນີ້ມາເລີຍຍາເຊີນກະດຸງ. ໂອ້ ເປັນນ້ຳທີ່ວ່າໃສ່ຫ້ອງນ້ຳ. ໂອ້ ເຮືອນ ເກືອບທຸກຫຼັງຄາເຮືອນເລີຍທີ່ຈະເຫັນແບບນີ້. ນີ້ ມືດ ແຕ່ກໍໄຄແດ່ຈັກໜ້ອຍເດ້ ມືດ. ອັນນີ້ຄືຂ້າງໃນກໍບໍ່ມີຫຍັງ ມີແຕ່ເຮືອນຄົວ ເຮືອນອີ່ຫຍັງນັ້ນແຫຼະ. ພີ່ນ້ອງເອີຍ ເນີ ກໍອາດຈະກາບໂພດທີ່ໄວ້ເນີ. ຂອບໃຈ ຂອບໃຈ. ໂອ້ຍ ທຸກຄົນເອີຍ ເພາະວ່າຕອນເວັນແດ່ ຕອນບ່າຍແດ່ ແລ້ວກະມັນຄົນບໍ່ຢູ່ເດ້ ກໍສ່ວນໜ້ອຍຊິໄດ້ພົບພໍ້ຊາວບ້ານ ສ່ວນໜ້ອຍຊິໄດ້ພົບຄົນ ສ່ວນມາກກໍຊິເປັນເດັກນ້ອຍນະ. ໄປຂ້າງໜ້າຍັງມີໝູ່ບ້ານຢູ່ໄດ໋ ແຕ່ລາວກໍຖື ໜ້າຈະໄປໄມ່ຮອດ ບໍ່ຮອດ ໜ້າຈະບໍ່ເຖິງບ້ານທີ່ວ່າຂ້າງໜ້າ ມີແຕ່ເຮົາຍ່າງໄປຍ່າງມາໃນໝູ່ບ້ານແຫ່ງເນີ້ຍ ກໍໂອເຄແລ້ວ. ນີ້ຍັງເດີນໄປເລື້ອຍໆ ຊິວໆຢູ່. ໂອ້ ໝູ່ບ້ານເຂົາ ຊົນນະບົດບ້ານນີ້ ຄົມກໍມາຄັ້ງແລກເດ້ ຮູ້ຢູ່ວ່າເມືອງຕົວເອງ ບ້ານນີ້ເຂົາວ່າບ້ານໃຫຍ່ ຄົມກໍບໍ່ເຄີຍມາ. ອ້ອມຮອບນີ້ກໍຊິມີໜໍ່ໄມ້ເພິ່ນປູກນະ ປູກໜໍ່ໄມ້. ເຮືອນເຂົາກໍປະມານນີ້. ຖືວ່າໝູ່ບ້ານອັນໜຶ່ງອີກທີ່ຄົມບໍ່ເຄີຍເຫັນກໍວ່າໄດ້. ຄົມຄິດວ່າໝູ່ບ້ານເຮົາເຮືອນຫຍ້າມຸງແບບນີ້ກໍໜ້າຈະບໍ່ເຫັນແລ້ວຫັ້ນນະ. ຄວາມໝາຍກໍຄືໃນເມືອງເຮົາຫັ້ນນະ ຄືຊິບໍ່ຄ່ອຍໄດ້ ບໍ່ເຫັນແລ້ວ ແຕ່ແທ້ຈິງກໍຍັງມີໝູ່ບ້ານທີ່ແບບນີ້ໃຫ້ດູ ມີໄວ້ໃຫ້ດູ. ຄົມມາທາງນີ້ກໍຄືແປກວ່າ ໂອ້ ໝູ່ບ້ານເຮົາກໍຍັງມີແບບດັ້ງເດີມ ແບບຢາຍໍເຂົາແຕ່ກີ້. ອັນນີ້ຄືແບບດັ້ງເດີມອີ່ຫຼີໃດ໋ ແບບຄືແຕ່ກີ້ ແຕ່ກີ້ອີ່ຫຼີໃດ໋ເນາະ. ແຕ່ມາຈໍບໍ່? ໂອ້ ຈູຕຶກ ແຕ່ມາ ຢອງຈູຕຶກ ເອີ ຕຶກເກີມ ໂປຕຶກເງິນເກີມ. ໂອ້ ເຂົາໄປເຮັດຮີດນະ. ໄປແກ່ຮີດພຸ້ນ ຢູ່ກາງບ້ານພຸ້ນ. ຕ້ອງເອົາພໍ່ເຖົ້າ ຕ້ອງເອົາຄົນເຖົ້າຄົນແກ່ມາແກ່ຮີດພຸ້ນ ພຸ້ນແຫຼະ ກາງບ້ານພຸ້ນແຫຼະເພິ່ນວ່າ. ແຕ່ເຮົາຄືຊິບໍ່ໄດ້ໄປນຳເພິ່ນ ບໍ່ໄດ້ເບິ່ງ. ເຮົາມາເບິ່ງທຳມະຊາດ ຫຼືວ່າບັນຍາກາດອ້ອມຮອບໃນໝູ່ບ້ານເຮົານີ້ກ່ອນ. ຈັກໜ້ອຍເຮົາຈຶ່ງຍ່າງໄປນຳເຂົາພຸ້ນລະ ໄປເບິ່ງພີ່ນ້ອງ. ຄືເກົ່າເໝືອນເດີມນະທຸກຄົນ ຖ້າມັກຮັກຄລິບນີ້ກໍຢ່າລືມກົດໄລ ກົດແຊ ຫຼືກົດຕິດຕາມຊ່ອງຄົມເວົ້າກະໂດ. ອັນທີສອງກະຢ່າກົດຂ້າມໂຄສະນາເດີທຸກຄົນເອີຍ. ຢ່າກົດຂ້າມໂຄສະນາ ໃຫ້ບ່າວຄົມມີກຳລັງໃຈທຳຄລິບຕໍ່ໆໄປນະ. ເຮົາຈະມາຫຼິ້ນມາຮັບຊົມບັນຍາກາດເຂດນີ້ກ່ອນ. ກະບໍ່ຄ່ອຍໄດ້ທົ່ງພຽງປານໃດເນາະ. ບ້ານເຮົາກໍຊິຢູ່ກະຈັດກະຈາຍໄປຈັ່ງຊີ້ໄດ໋. ນີ້ເຮືອນທີ່ນີ້ເຂົາບໍ່ໄດ້ຢູ່ແລ້ວ ຫຼືວ່າເນາະ ອັດນັ່ງສູນເນາະ ອາດຈະເປັນບ້ານລ້າງ ເລີ່ມຊຸດໂຊມໄປແລ້ວທຸກຄົນ. ໂອ້ໂຫ ຄັກເດ້ ບ້ານເຂົານີ້ສະອາດຄັກເດ້ ສະອາດກ້ຽງໆເດີທຸກຄົນເອີຍ. ກໍບໍ່ໄດ້ມີອີ່ຫຍັງກິດຈະກຳຫຼາກຫຼາຍໃດ. ວຶບ ໂມງຊິຈາແລ້ວເນາະ. ໂອ້ ນ້ອງເພິ່ນກິນເຂົ້າທາງພຸ້ນ. ເຂົ້າມານີ້ບຶບ ຄືວ່າແບບຮົ່ມເຢັນເລີຍໃດ. ຖ້າອອກມານອກໜ້ອຍໜຶ່ງນີ້ ຢາກແດດໆແດ່ຈັກໜ້ອຍເນາະ. ຄືນີ້ ໂອ້ ໂອ້ ຢາກຮ້ອນໆເດ້ ອອກມາພີ້. ແຕ່ວ່າເຂົ້າໃນຫັ້ນວຶບໂລດ. ຕົວມາ ເລີຍບົນໂປະຕົວມາ ເອົາໂງ່ ມາຊິຈາເນາະ ມາບົນມາຊິຈາ. ຫຍັງກິນ ບໍ່ມີຫຍັງຂອງກິນເນາະ ມີເລັກນ້ອຍ. ຕົວມາຢາມໄໝພໍ່ ໂປະຕາເລີຍ ມາໂປະຕາ. ໂອ້ ເຮົາຖາມເດັກເຂົາວ່າພໍ່ແມ່ເຂົາໄປໃສ ໄປປ່າໝົດ ໄປເສຍຫຍ້າວ່າຊັ້ນ. ເຢັນ ຢູ່ໃນລະເຢັນເລີຍ ມັນບໍ່ຄືແບບເຮົາມຸງສັງກະສີ ມຸງສັງກະສີນີ້ຢາກຮ້ອນ ຕ້ອງໃສ່ພັດລົມ. ຕົວມາເລະປຸໂປະ ພັກຜ່ອນ ອາໂງ່ເລີຍ ອ້າຍ ອ້າຍມາ ຕຸມມາປະຢິດເດີ ຕຸມມາດຸງມາ ໂອເຄ. ອໍ ນີ້ຊາວບ້ານເພິ່ນມາຕັກນ້ຳ ເຂົາມາເອົານ້ຳນີ້ ເດີໂນຢອງໃຫ້ປຸຢານເລີຍ. ແຈ້ ນ້ຳຕົວນີ້ພີ່ນ້ອງ ເຂົາເອົາມາແຕ່ພູໄປໄກໆນັ້ນແຫຼະ ດຶງມາແຕ່ພູ ເປັນນ້ຳທຳມະຊາດ. ແຕ່ກີ້ເພິ່ນກໍໜ້າຈະໃສ່ກອກ ເພິ່ນກໍໜ້າຈະໃສ່ກອກ ແຕ່ວ່າເນື່ອງຈາກມັນຜ່ານການໃຊ້ງານມັນດົນຫຼາຍປີ ແລ້ວກໍຄືວ່າແຫຼະ ມັນເພພັງ ຫຼາຍຄົນໃຊ້ນະ ແລ້ວກໍເພິ່ນກໍຊິໃສ່ແນວນີ້ໂຕ່ງເອົາ. ຖ້າບໍ່ໂຕ່ງຕອນນີ້ ຕອນແລງກໍຫຼາຍໆຄົນມາຕັກເອົາ ເຮົາບໍ່ທັນບັດນີ້ນະທຸກຄົນເອີຍ. ນີ້ແຫຼະ ນ້ຳເພິ່ນເກັບ ໂອ້ ມາຂຶ້ນເຮືອນ ມາເຮັດລ້າງຜັກລ້າງອີ່ຫຍັງກໍໄດ້ ລ້າງຖ້ວຍກໍໄດ້. ສ່ວນຫຼາຍກໍງ່ອຍເດີ ມັງເກ ແຕ່ງານນີ້ກິນຫຼັງໆມາ ອັບເອົາໄວ້ ແກມາຟີນີ້ງ່ອຍ ຟີນີ້ອັບ ອັບ. ບາງທີເພິ່ນກໍກິນນ້ຳແບບບໍ່ຕົ້ມກໍມີໄດ໋ ບາງທີກໍຕົ້ມກ່ອນ ກິນນ້ຳຕົ້ມກ່ອນ ຂ້າເຊື້ອກ່ອນ. ອັນນີ້ແຫຼະເຂດຊົນນະບົດບ້ານເຮົາພີ່ນ້ອງ ມາຮັບຊົມວິຖີຊີວິດເຮົາ. ແຕ່ກໍຄືວ່າແຫຼະ ຍາມຕອນນີ້ຄົນບໍ່ຄ່ອຍໄດ້ຢູ່ ບໍ່ຄ່ອຍໄດ້ຢູ່ເຮືອນເນາະ ມີແຕ່ໄດ້ຮັບພາບບັນຍາກາດນີ້ ທຳມະຊາດນີ້ພີ່ນ້ອງ. ສິ່ງທີ່ຄົມປະທັບໃຈໃນໝູ່ບ້ານເຂົາກໍຄື ບ້ານເຮົານີ້ສະອາດດີເນາະ. ໂອ້ ກ້ຽງ ໃນເດີ່ນບ້ານນີ້ສຸດຍອດ ເຂົາພາກັນອະນາໄມ. ຄັນນີ້ເບື່ອເອີຍ ແຕ່ໂຈແຕ່ໄປໄດ້ເລີຍ. ເຂົາວ່ານັດຕອນແລງກໍໜ້າຈະມີຄົນມາແຕ່ໄຮ່ຫຼາຍດອກ ເຂົາວ່າແມ່ນເດ້. ເອົາ ເດີນໄປກ່ອນ. ໂຮຍ ງໍລັງອີກແກເລ ເລໂຮຍ ຕົງຈະຕິຫຼັງເລີ. ໂອ້ ດຸງນັງ ໂອ້ ນາລື່ນໆ ທີ່ລະວິດຸງຢູ່. ໂອ້ ເຮົາຖາມເຂົາວ່າ ເມືອທາງນີ້ໄດ້ບໍ່? ໄດ້ ແຕ່ມັນເປັນທາງນ້ອຍ ແລ້ວກໍທາງນີ້ກາຍວິດບ້ານນີ້ບໍ່ມີເຮືອນ ທາງນີ້ມີຢູ່ໄດ໋. ຫຼືວ່າຄົມຈະອອກໄປທາງນີ້ບໍ່ທຸກຄົນ? ປະມານເສະຄອບຄົວກັນໄປແຫຼະ ລຶງໆ 200. ໂອ້ 200 ຄອບຄົວພຸ້ນນະ ຄັກນະພີ່ນ້ອງ. ເບິ່ງຫຼັງຄານີ້ເຂົາໃສ່ແບບໄມ້ໄຜ່. ແມ່ນ ມາຄັ້ງແລກ ມາຫຼິ້ນຄັ້ງແລກ ຈັ່ງແມ່ນສຸດຍອດເດ້. ເອົາ ມາຈັກຄົນ? ສີ່ຄົນ. ສີ່ບໍ່? ແມ່ນ ມາ ເຮົາຊິເດີນມາທາງນີ້ອີກ. ນີ້ ພ້ອມດ້ວຍອັນນ່າ ຕົວນີ້ເຮືອນຄົວຕາຈາຫຼັງຕະໂນກະ ໝູປ່າ. ໂອ້ ເຮືອນຄົວກໍຈະຢູ່ຝັ່ງນີ້ໄດ໋. ເອົາ ເຮົາມາທາງນີ້ກໍແລ້ວກັນທຸກຄົນ. ໜ້າຈະສິ້ນສຸດເທົ່ານີ້ເນາະ ບ້ານເຂົາ. ໄປຕໍ່ໄມ່ໄດ້ ໄດ້ຫຼືເປົ່າ? ໂອ້ ຕົວມາເລະ ຜູ້ໂປໄປໄດ້ແຫຼະ. ໂອ້ ມາ ເຮົາຖາມບໍ່ໄດ້ໄປໃຫ້ວ່າ ເຂົາວ່າຄາວຽກ ຄາວຽກຢູ່ບ້ານວ່າຊັ້ນ. ເອົາ ໂອ້ ເພິ່ນລ້ຽງນົກນີ້ທຸກຄົນ ເພິ່ນລ້ຽງຕັ້ງແຕ່ນ້ອຍ ເພິ່ນໄດ້ນີ້ ໂອ້ ໃຫຍ່ ເມື່ອກີ້ເຂົາລຶງຢູ່ເລີຍ ມັນລຶງຄົນ ເພິ່ນລ້ຽງຕັ້ງແຕ່ນ້ອຍໆ ອາດຈະເອົາມາໃຫ້ດອກອາອຸດເດ້ ທຽບອາອຸດ ຈະເປັນນົກກົດບໍ່ ປະມານນີ້ ນົກກົດແບບຫຼາຍໆ ມັນຮ້ອງປະມານນີ້ໄດ໋ ຄັກເດ້ ເພິ່ນລ້ຽງນົກ ນີ້ແຫຼະຄົນມັກລ້ຽງນົກ ຄົນກໍມັກຢູ່ ອ້າວ ອ້າວ ນີ້ຄັກ ເພິ່ນເຮັດນີ້ ປະຕູເພິ່ນ ເພິ່ນອັດກຶກເລີຍ ວ້າ ນີ້ ໃສ່ແບບອີງຕາມທີ່ວັດຖຸເຮົາມີພີ່ນ້ອງເນາະ ກຳແພງເຮົາ ຫຼືວ່າເຮົາສານໄວ້ຈັ່ງຊີ້ ມາເຮັດສອງຊັ້ນ ເອົາ ເອົາ ບາດນີ້ຍ່າງເມືອເລີຍໄດ໋ ບາດນີ້ນະທຸກຄົນ ຍ່າງເມືອໄປທາງພຸ້ນເລີຍໄດ໋. ເຮືອນ ແຕ່ລະຊົນເຜົ່ານີ້ບໍ່ຄືກັນ ເຮືອນຊານເຂົາ ຊົນເຜົ່າເຮົານີ້ເບິ່ງເຮືອນເຂົາພີ່ນ້ອງ. ແບບເຮືອນດັ້ງເດີມ ດັ້ງເດີມອີ່ຫຼີ ຈະແມ່ນດັ້ງເດີມໃດ໋. ນີ້ກໍມີສັດລ້ຽງເຂົານີ້ ພີ່ນ້ອງເບິ່ງ ຈະມີງົວ ມີຄວາຍ ມີເປັດ ມີໄກ່ ເພິ່ນລ້ຽງ. ນີ້ງົວເນາະ ທາງນີ້ກໍເອົາລູກເອົາຫຼານ. ໂອ້ ເດັກປະເປືອຍຫຼາຍຄົນ ຖ່າຍໄມ່ໄດ້ເນາະ. ມັດລະວັງການຖ່າຍ. ນີ້ໆ ເຮົາມາທາງນີ້ກ່ອນ. ໂອ້ ຮູ້ສຶກຮ້ອນເດ້ເນາະ ຮູ້ສຶກຮ້ອນເດ້. ດຸງເນາະ ຍົນເວງອັດເອົາ. ເຮືອນຫຼັງນີ້ກໍຍັງມີຄົນຢູ່ໃດ໋ ເບິ່ງຊຸດໂຊມໄປໝົດເລີຍ ຫຼັງຄາ. ໂອ້ ຍັງມີຄົນທຸກຍາກຫຼາຍບ້ານເຮົາ ເຫັນບໍ່? ນີ້ ມັນໄປເບິດແລ້ວ ຊຸດໂຊມເບິດແລ້ວ. ເຈົ້າຂອງເຂົາໄປໃສວະ? ມີຄົນຢູ່ໄໝ? ໂອ້ ເປັນເຮືອນຄົວເຂົາ ແຕ່ຈິງເຂົາກໍຢູ່ນີ້ເນາະ. ນີ້ເປັນເຮືອນຄົວ ປົກກະຕິແຫຼະເຮືອນຄົວ. ແບບເນາະ ບໍ່ແມ່ນເດ້ ບໍ່ແມ່ນເຮືອນຄົວເດ້ ຈະເປັນຄອບຄົວເຂົາທີ່ຢູ່ນີ້. ຕົວເວົ້າງ່າຍເຈົ້າຂອງ ເຈົ້າຂອງເຂົາໄປເສຍຫຍ້າ ເຂົາບໍ່ໄດ້ຢູ່ ເຂົາບໍ່ໄດ້ຢູ່ບ້ານ. ເນາະ ຄົນທຸກຍາກຍັງມີເຍອະແຍະ. ດຽວມີໂອກາດໜ້າ ເຮົາຈະມາຊ່ວຍເຫຼືອເຂົາ ຖ້າເຮົາມີໄດ້ ມີລາຍຮັບເລັກໆນ້ອຍໆ ຈາກຊ່ອງຢູທູບນີ້ ຊິໄປຊ່ວຍເຫຼືອເຂົາ. ນີ້ບ້ານນີ້ ທັງເບິດມີແຕ່ມີໝູ່ບ້ານແບບນີ້ເບິດ ພີ່ນ້ອງ. ມາ ຢ່າຕະຈະຈາມາ. ໂອ້ ເຂົາອັນນີ້ຍັງຢູ່ເຮືອນ. ເອົ້າ ມີຄົນເຈັບຄົນເປັນ. ເອົ້າ ຍັງມີງາໄອ. ໂອ້ ຍັງມີຄົນເຈັບຄົນເປັນພີ່ນ້ອງ ຄົນບໍ່ສະບາຍຢູ່ຫັ້ນ. ຕົວນີ້ນີ້ຄັກເລີຍເນາະ. ໂອ້ ເຮືອນສູງ ສອງສາມຫຼັງ ນີ້ ໂອ້ໂຫ ພີ່ນ້ອງເອີຍ. ບໍ່ມີຫຍັງເລີຍ ມາຮັບຊົມເຮືອນຊານເຂົາຊື່ໆເນາະ. ເຮົາກໍຊິບໍ່ມີຫຍັງຫຼາກຫຼາຍ ດຽວຊິມາຫຼິ້ນນຳເຂົາຢູ່ໃນ. ມາແນ່ໂຍຕະ ໂອ້ ຕິແຕ້ ໂອ້ ເປັນຕີຜາພຸ້ນທຸກຄົນ. ໂອ້ໂຫ ມາເບິ່ງນີ້ ນີ້ ຕີແບບສະໄຕຊົນເຜົ່າເຮົາເລີຍເນາະ ນີ້. ໂອ້ ຍັງບໍ່ແລ້ວ ຍັງມີຕົວຕີແລ້ວ ແຮງຮ້ອນແຮງເພິ່ນຕີຜາ. ໂອ້ ຄືກິນເປັນຕາແຊບແທ້. ເອົາບໍ່ ສັນໃຕ້. ໂອ້ ສານອີ່ຫຍັງກໍ ຜາເຂົານ້ອຍໆ ອາລິມາ ແຕ່ໄປແຕະອັນແກດໆ ອາລິມາ 200,000 200,000 200,000 ເນາະ. ເພິ່ນຂາຍດຽວນີ້ 200,000 ດຽວຜົມມາລອບໜ້າແລ້ວຜົມຊິຈັດໃຫ້ ຜົມຊິຊື້ຊອຍຕົວນ້ອຍນີ້. ຜົມມາລອບໜ້າກ່ອນ ລອບນີ້ເຮົາມາບໍ່ທັນ. ນີ້ ນັ່ງພັກຜ່ອນເນາະ ຢູ່ກອງຕາລາງເຮືອນ. ເອົາ ໃຫ້ກຳລັງໃຈຜູ້ທີ່ເປັນພໍ່ ຜູ້ທີ່ເປັນພີ່ນ້ອງເຂົານະ ຕີມີດຕີພ້າ. ຊ່ອງລາວຕາບໍ່ເປັນນະ. ຮະ? ຊ່ອງລາວຕາບໍ່ເປັນ ຫຼືວ່ານະເປັດ? ໂອ້ ເຂົາຖາມວ່າຊ່ອງລາວສະຕາເຂົາປິດ ເຂົາບໍ່ໄດ້ປິດເນາະ. ໂອ້ ໄປທາງໃດກໍເຫັນແຕ່ເສົານີ້ພີ່ນ້ອງ ເຫັນບໍ່? ເຂົາຍ້ອງໄປຈັ່ງຊີ້ເດ້. ໂອ້ ມະຫັດສະຈັນເດ້ ເຂດເຮົານີ້. ໂອ້ ອັນນີ້ຄືເພິ່ນ ອີມອນເກາະກະນັດອາເຈາະເນາະບໍ່? ໂອ້ ເພິ່ນເຮັດອັນຫຍັງກໍຕີນຜາເຂົານະ ເພິ່ນກໍຊິແອບໄວ້ຈັ່ງຊີ້ໄດ໋. ມາເຮັດໄວ້ ແລ້ວບັດແລ້ວມັນແຫ້ງ ມັນອີ່ຫຍັງ ມັນກໍຊິເປັນເປັດໂຄດໆ ຄືເຮົາເຫັນແຫຼະ ງາມໆ ຫັ້ນນະ. ເບື້ອງຫຼັງ ເບື້ອງຫຼັງເນາະ ນີ້ຄືກັນເບິດນີ້ ຕີນເຮືອນເພິ່ນນະ ເຮັດເສົາເພິ່ນ ສຸດຍອດ. ໂອ້ຍ ມັນເລີຍໂຫຍເລີຍ. ເອົາ ພີ່ນ້ອງ ເຮົາກໍຊິອອກເມືອທາງນີ້ກ່ອນໄດ໋. ທີມງານເຮົາຈັກໄປໃສ ຊອກແລ້ວບໍ່ເຫັນ. ຕົວນີ້ຄອກແບ້ ນີ້ແຫຼະ ນີ້ແຫຼະຄືວິຖີຊີວິດຊາວບ້ານເຮົາ ເມື່ອເຮົາໄປໄຮ່ ເຮົາໄປສວນນະ ໄປນາ. ບັດນີ້ແວັກເຮົາ ພ້າເຮົາ ມັນເລີ່ມບວມຂຶ້ນ ມັນເລີ່ມໃຊ້ງານບໍ່ໄດ້ ບໍ່ເຂົ້າແລ້ວ ເຂົາກໍມາຕີອີກ ຕີໃຫ້ມັນບາງໆ ວ່າຊັ້ນ. ໂອ້ຍ ມີສຽງເພງທາງພຸ້ນ ຊິໄປບໍ່ໄດ້ວະ ມີສຽງເພງ. ຊິອອກໄປທາງໃດບໍ່ໄດ້ດີ. ໂອ້ ແລ້ວມີສຽງເພງພີ່ນ້ອງ. ອັນນີ້ເຮືອນຄົວ ຈະເປັນລູກຫຼານເຂົາ ເມື່ອເຂົາເອົາສ້າງຄອບຄົວໃໝ່ແລ້ວ ເຂົາໄປຍ້າຍມາຢູ່ຄອບຄົວນ້ອຍໆ ສອງຜົວເມຍ. ຢາກຂາຍຄືຄອກແບ້ນ້ອຍໆນະ ປະມານ ເປັນເຮືອນເຂົາຢູ່ໄດ໋ ໃນຄຳກົມ. ອັນນີ້ເປັນຫ້ອງນ້ຳ ຫ້ອງນ້ຳຊາວບ້ານ. ກວ້າງພິລຶກບາດນີ້ ໄດ້ຮອດພຸ້ນ. ນີ້ວ່າແກະສະຣາ ແກະສະຣາ ແລ້ວມາຕະ ແລ້ວຕະມາປຸປະ. ຕົວມານີ້ ມານີ້ປຸປະ ລອຍ. ມີຄົນຢູ່ຂ້າງບົນນະ ເຮົາຄືຊິບໍ່ໄດ້ຂຶ້ນ. ເອົາ ບໍ່ໄດ້ໄວ້ ຊິບໍ່ໄດ້ຂຶ້ນ. ເລີ່ມຮ້ອນແຮງເລີຍທຸກຄົນເນາະ ແດດມັນເລີ່ມແຮງຂຶ້ນ ແຮງຂຶ້ນລະ ແຮງຂຶ້ນເລື້ອຍໆ ແດດນີ້ນະ. ຕາມພຸ້ນ ຄັກ ມັນອ້ອມຮອບພູຜາພຸ້ນນະ ໜ້າຜາເບິ່ງສີຂະຫຍາຍ ຄົນເບິ່ງ ສຸດຍອດເລີຍເນາະ ພູຫົວໂລ້ນນະພຸ້ນ ນີ້ກໍມີແຕ່ພູເບິດອ້ອມຮອບນີ້. ໂອ້ຍ ຄົນເອີຍ ມີເວລາຄົມຊິໄປ ມັນມີທາງຍ່າງ ຍ່າງກໍໄດ້ ຫຼືວ່າຂີ່ລົດກໍດີນະ ກໍມີໝູ່ບ້ານອີກຄາບພູພາກນີ້ ແລ້ວກໍອອກທາງພຸ້ນເລີຍ ກຸ່ມ 3 ພຸ້ນເລີຍເນາະ. ມີໝູ່ບ້ານສອງສາມສີ່ໝູ່ບ້ານທີ່ວ່າບໍ່ມີໄຟຟ້າ ແລ້ວບໍ່ມີສັນຍານອິນເຕີເນັດ ບາງທີບາງບ່ອນກໍລົດຈັກນີ້ໄປບໍ່ໄດ້ ກໍຕ້ອງໄດ້ຍ່າງ. ຊາວບ້ານທີ່ເຂົາຢູ່ເຂດນີ້ ເຂົາສ່ວນໜ້ອຍຈະອອກມາເມືອງ ບາງທີເດືອນໜຶ່ງເທື່ອໜຶ່ງເຂົາໄປເມືອງ ເນື່ອງຈາກວ່າເສັ້ນທາງມັນຍາກນີ້ເນາະ ບ່ອນເຂົາໄປມັນຍາກແຮງ ນີ້ແຫຼະ. ນີ້ຈະເປັນເດີ່ນບ້ານເນາະ ບ່ອນທີ່ເຂົາມັກເຮັດຮີດບໍ່ ຫຍັງປະມານນີ້. ຕຸມາເລີຍ ໂຢໂຈ ຕຸມາ ໂປງອາຫານໝູ່ ເອົາໝູ່ໄປບໍ່? ເຂົາຊິໄປຮ້ານສະດວກຊື້ ເພິ່ນຈະໄປຊື້ເກືອ ໄປຊື້ເກືອ ຈະໄປເມືອໝົດ. ດີທີ່ເຂົາມີຮ້ານສະດວກຊື້ໄວ້ແລ້ວ ຢູ່ຂ້າງໜ້າ. ໂຮງຮຽນ ຕັງມາບໍ່ໂຮງຮຽນ? ກາຍໄປແລ້ວໂຮງຮຽນເນາະ ຮຽນທາງໜ້າພຸ້ນ. ທາງນີ້ກໍມີຍ່າງ ທາງນີ້ກໍມີໝູ່ບ້ານອີກ ຍັງມີຫຼັງຄາເຮືອນອີກ. ໂອ້ຍ ຍ່າງໄປເລື້ອຍ ເຈີທັງທີມງານເຮົາອີກ. ເອົາລະທຸກຄົນ ບາດນີ້ທີມງານເຮົາກໍຄົບໜ້າຄົບຕາແລ້ວໄດ໋ເນາະ. ຫິວເຂົ້າແລ້ວ ຫິວເຂົ້າແລ້ວ. ໂອ້ຍ ຍັງບໍ່ໄດ້ກິນເຂົ້າເຊົ້າ. ໂຢ ແມ່ນແຫຼະ. ຕອນນີ້ຈັກໂມງແຫຼະພໍ່ໃຫຍ່? ດຽວນີ້ບໍ່? ເຈົ້າ ເຈົ້າ. 10 ໂມງຍັງແລ້ວ. 10 ໂມງຍັງ. ວ້າຍ ຍັງບໍ່ທັນໄດ້ກິນເຂົ້ານີ້. ຍັງບໍ່ໄດ້ກິນເຂົ້າ. ອ້າວ ຄັບ ຍັງບໍ່ໄດ້ຈ່າຍໂດຍ. ສະພາບເມົາໂນດ ຢາກເຂົ້າແລ້ວ. ເບື້ອງຫຼັງການຖ່າຍທຳ ມາຕັ້ງແຕ່ 6 ໂມງ. ມາໄດ້ 6 ໂມງ. ໂອ້ ປະມານ 6 ໂມງເຊົ້າ ຕອນນີ້ 10 ໂມງ. ຄືວ່າໝູ່ບ້ານເຂົານີ້ໃຫຍ່ເຕີບເນາະ ເປັນບ້ານດັ້ງເດີມ ເຮືອນຊານເຮືອນຊ່ອງເຂົານະ ວັດທະນະທຳເຂົາກໍພໍເບິ່ງນີ້. ໂອ້ ແບບບ້ານດັ້ງເດີມອີ່ຫຼີ ເປັນບ້ານທີ່ໃຫຍ່ ໃຫຍ່ ແມ່ນ. ເຂົາວ່າ 100 ປາຍນະ ເຂົາວ່າ ເຂົາອ່ານນີ້ປະມານ 200. ແມ່ນ ແມ່ນ ແມ່ນ. 200 ປາຍ ເຂົາວ່າ 100 ປາຍຫຼັງຄາ. ແຕ່ເຮົາເບິ່ງນີ້ ຕາມການຍ່າງນີ້ມີໂທນີ້ຄື ແມ່ນທຸກຄົນ ມີໄຟຟ້າໃຊ້ ມີສັນຍານອິນເຕີເນັດ. ແມ່ນ ສັນຍານອິນເຕີເນັດຖືວ່າແຮງເພິ່ນ. ມີຫ້ອງນ້ຳຖ່າຍຮຽບຮ້ອຍ ໂຢ ແຕ່ວ່າວິຖີຊີວິດຍັງເປັນແບບດັ້ງເດີມ. ແມ່ນ. ເຮືອນຊານບ້ານຊ່ອງງາມ ພ້ອມດ້ວຍ ຫ້ອງຍັງຄືເກົ່າ. ແມ່ນທຸກຄົນເອີຍ ແມ່ນໆ. ຮັກສາຮີດເກົ່າຄອງເດີມໄວ້ໄດ້ດີ. ເອົາລະທຸກຄົນ ທີມງານເຮົາກໍຄິດວ່າໃນມາເທື່ອນີ້ນະ ກໍຂໍພັກຜ່ອນກ່ອນ ຂໍສິ້ນສຸດສຳລັບຄລິບໃນມາຫຼິ້ນມາເບິ່ງວິຖີຊີວິດຊາວບ້ານເຮົານະ ຂໍສິ້ນສຸດພຽງເທົ່ານີ້. ກໍຄືເກົ່າເໝືອນເດີມທຸກຄົນ ໃຫ້ກຳລັງໃຈທີມງານເຮົາຄືເກົ່າເດີ ມີແຕ່ໃຫ້ຕິດຕາມຊ່ອງ SM ວິຖີໄທບ້ານ ໃຫ້ກຳລັງໃຈເພິ່ນແດ່ ແລ້ວກະຊ່ອງອ້າຍໃຫຍ່ເພິ່ນກະ ຜອ ສີຫອມເນາະ ນີ້ເນາະ ວິຖີຊົນນະບົດ ທີ່ຕິດຕາມ. ເອົາ ຢ້ຽມ ຂອບໃຈ. ນີ້ກໍຄືບ່າວໂນດພາເລາະ. ເອົາ ກໍຂໍໃຫ້ຕິດຕາມທີມງານເຮົາເດີທຸກຄົນ ແລ້ວກໍຂໍຈົບພຽງເທົ່ານີ້. ບາຍບາຍທຸກຄົນ ຮັກແພງເດີ.